ສະບາຍດີທຸກຄົນ, ມື້ນີ້ມາໄຖນາຊ່ວຍພໍ່ເຖົ້າຢູ່ບ້ານຊຽງຊື່ ເມືອງວຽງໄຊ ແຂວງຫົວພັນ. ນີ້ພາບບັນຍາກາດທົ່ງນາ ເອົານ້ຳເຂົ້າ, ບາງຄົນກໍໄຖແລ້ວ ບາງຄົນກໍຍັງບໍ່ທັນໄຖ. ທົ່ງນາກວ້າງ. ພໍແຕ່ມາຮອດນະ ກໍເຫັນນ້າບ່າວກຳລັງໄຖນາ. ສ່ວນຫຼາຍຢູ່ທາງຊຳເໜືອເຮົາຈະຊື້ລົດຕອກໆ ລຸ້ນນ້ອຍລຸ້ນນີ້ເນາະ, ລົດຈາກຫວຽດນາມ. ສ່ວນພໍ່ເຖົ້າກໍກຳລັງປານຄະນາ ຫຼືວ່າປອງຄະນາ ໄທຊຳເໜືອເຮົາວ່າເນາະ. ສ່ວນຜູ້ຍິງກໍໄປຊອກອາຫານຕາມທຳມະຊາດ, ໄປສ່ອນເອົາຕົວຂວກ ຕົວໜຽວ ຕົວປູ ຕົວປາ ເອົາມາແຕ່ງງາຍໄວ້ຖ້າ. ຢູ່ບ້ານເຮົາສ່ວນຫຼາຍຍາມນີ້ກໍບໍ່ໄດ້ອອກຕະຫຼາດປານໃດເນາະ, ກໍຍັງພໍຊອກຫາອາຫານຕາມທຳມະຊາດໄດ້ຢູ່. ອາຫານຕາມທຳມະຊາດ ຕາມລະດູການ ມີຜັກມີໜໍ່ຫຼາຍໆຢ່າງ. ສ່ອນເອົາຕົວຂວກ ຂວກນ້ອຍຫຼາຍໆ. ໂອ້ ຂວກຂຽດ ໄດ້ຂວກໄດ້ໜຽວ ໝານ ໝານຢູ່ ພໍໄດ້ເນາະ ພໍໄດ້ໝາຍແລງໝາຍງາຍ. ໂອ້ ໄດ້ແທ້ ໂອ້ ໄດ້ປູເດ້ ໄດ້ຂຽດ ແມງຈັບນາ ຂຽດຈະນາ ຕົວຂວກ ຕົວປູ ຕົວໜຽວ. ໂອ້ ໄດ້ຫຼາຍເຕີບ ໂອ້ ໄດ້ເຕີບ ເກືອບເຕັມໝວງ ຕົວຂວກ ຕົວຂຽດ ຕົວປູ. ຫຼັງຈາກນັ້ນເຮົາກໍເອົາມາລ້າງ ທຳຄວາມສະອາດເນາະ. ໂອ້ ໄດ້ຫຼາຍແທ້ ເຕັມເຂ່ງເລີຍ. ຕົວຂວກ ຕົວປາຊິວ ປາລີ ໂອ້ ຄັກໆ. ອັນນີ້ແມ່ນຫ້ວຍນ້ຳສິມ ທີ່ໄຫຼຜ່ານແຖວທົ່ງນາເນາະ. ຫຼັງຈາກນັ້ນນະ ກໍຈະມາໃສ່ຕົວຂວກ. ວິທີໃສ່ກໍຈະແມ່ນເອົາເສື້ອຕາ ເສື້ອເຂັງທີນີ້ ແລ້ວກໍຈະບີບ ບີບທ້ອງມັນໃຫ້ແຕກອອກ. ທຸກໂຕຈະຄ່ອຍບີບໃຈໄປເທື່ອລະໂຕເນາະ. ຫຼັງຈາກນັ້ນກໍລ້າງທຳຄວາມສະອາດ. ອັນນີ້ກໍແມ່ນສາຍນ້ຳສິມ ກໍຢາກແຫ້ງແດ່ໜ້ອຍໜຶ່ງ ແລ້ວກໍຢາກຂຸ່ນໆແດ່ຊ່ວງໄຖນານີ້ ວ່າປ່ອຍນ້ຳຈາກທົ່ງນາລົງມາຊື່ເນາະ. ສ່ວນນ້າບ່າວກໍກຳລັງເລັ່ງໄຖນາ. ຢາກກິນເຂົ້າກໍຕ້ອງອົດ ຍັງແຕ່ງກິນບໍ່ທັນແລ້ວ ຫາກະຊອກມາໄດ້. ມື້ນີ້ກໍໄຖໄດ້ຫຼາຍເຕີບ. ຫຼັງຈາກນັ້ນເຮົາກໍຊິໄປຊອກເລາະເກັບຜັກແວ່ນ ເພື່ອເອົາມາກັບແຈ່ວໜໍ່ສົ້ມເນາະ. ຜູ້ໃດໄດ້ເຄີຍກິນຜັກແວ່ນຄຸຍແຈ່ວໜໍ່ສົ້ມ. ສ່ວນເມນູຕົວຂວກນີ້ກໍຈະເອົາມາເຮັດແກງ. ໂອ້ ເສື້ອນ້ຳຫຼາຍ ໂອ້ ແກງຕົວຂວກ ຕຳໝາກເອືອດເສື້ອຫຼາຍໆ ໝາກແຄນໝຶກ ໂອ້ຍ ຊົງທີ່ແຊບນີ້. ໂອ້ ຄັກໆໆ ກຳລັງໄດ້ທີ່. ຈັກໜ້ອຍມາກິນນຳກັນພີ່ນ້ອງ. ອັນນີ້ກໍຜັກແວ່ນ ຜັກນອກທີ່ເຮົາໄປເກັບມາເມື່ອກີ້ນີ້ເນາະ ງາມໆ ໄດ້ຫຼາຍເຕັມຊາມນີ້. ອັນນີ້ກໍແມ່ນແຈ່ວໜໍ່ສົ້ມ ເສີມເອືອດແດງປິງ ເອົາຜັກແວ່ນກວນໆ ກຸ້ຍ ໂອ້ ແຊບ. ຜູ້ໃດເຄີຍກິນແນວນີ້ອະ? ມາໆ ທຸກຄົນກິນເຂົ້ານຳດຽວ. ຫຼັງຈາກກິນເຂົ້າແລ້ວກໍມານອນພັກຜ່ອນຢູ່ຖຽງ ເອົາແຮງຈັກໜ້ອຍ ແລ້ວກໍລົງໄຖນາຕໍ່ຕອນແລງ. ເອົາ ສຳລັບຄລິບນີ້ກໍຈົບສ່ຳນີ້ ຂໍຂອບໃຈ. ພົບກັນຄລິບໜ້າ ບາຍບາຍ.